ກົມແຜນການ ກະຊວງສຶກສາທິການ ແລະ ກິລາ ປະເມີນບຸກຄະລາກອນຕຳແໜ່ງຜູ້ບໍລິຫານປະເພດ 2. ວັນທີ 23 ເມສາ 2025 ກົມແຜນການ ກະຊວງສຶກສາທິການ ແລະ ກິລາ ໄດ້ຈັດກອງປະຊຸມປະເມີນບຸກຄະລາກອນຕຳແໜ່ງຜູ້ບໍລິຫານປະເພດ 2 ທີ່ຫ້ອງປະຊຸມສູນ ICT ໂດຍໃຫ້ກຽດເຂົ້າຮ່ວມຂອງທ່ານປະລິນຍາເອກ ຕຸດາວັນ ໜໍ່ເມືອງເສດ ຫົວໜ້າກົມຈັດຕັ້ງ ແລະ ພະນັກງານ ກະຊວງສຶກສາທິການ ແລະ ກິລາ, ທ່ານ ສີທອງ ສີຂາວ ວ່າການແທນຫົວໜ້າກົມແຜນການ ກະຊວງສຶກສາທິການ ແລະ ກິລາ, ພ້ອມດ້ວຍຮອງຫົວໜ້າກົມ, ພະແນກ ແລະ ພະນັກງານວິຊາການພາຍໃນກົມເຂົ້າຮ່ວມ. ໃນກອງປະຊຸມ, ທ່ານ ສີທອງ ສີຂາວ ໄດ້ລາຍງານກ່ຽວກັບຜົນສຳເລັດໃນການປະຕິບັດໜ້າທີ່ ໃນໄລຍະເຮັດໜ້າທີ່ເປັນວ່າການແທນຫົວໜ້າກົມແຜນການ ນັບແຕ່ວັນທີ 23 ກັນຍາ 2024 ເປັນຕົ້ນມາ ຈົນມາຮອດປັດຈຸບັນ, ເຊິ່ງມີບາງຜົນສຳເລັດເປັນຕົ້ນແມ່ນ ໄດ້ນຳພາ ແລະ ຊີ້ນຳວຽກຂອງກົມແຜນການ, ໂດຍໄດ້ອອກຂໍ້ຕົກລົງແບ່ງຄວາມຮັບຜິດຊອບວຽກງານຂອງກົມແຜນການໃຫ້ຄະນະກົມແຕ່ລະທ່ານ ແລະ ຊີ້ນຳວຽກງານການເມືອງແນວຄິດຂອງພະນັກງານພາຍໃນກົມ ແລະ ມີໜ້າທີ່ຕາງໜ້າໃຫ້ຄະນະກົມລາຍງານຜົນສຳເລັດ ແລະ ຂໍ້ຄົງຄ້າງຕ່າງໆ ກ່ຽວກັບການປະຕິບັດໜ້າທີ່ການເມືອງຂອງກົມຕໍ່ຄະນະພັກ, ຄະນະນຳກະຊວງສຶກສາທິການ ແລະ ກິລາ. ນອກຈາກນັ້ນຍັງໄດ້ຊີ້ນຳໂດຍກົງຕໍ່ພະແນກການຕ່າງໆ ຄື ພະແນກແຜນການ, ພະແນກບໍລິຫານ ແລະ ຄົ້ນຄວ້າສັງລວມ ແລະ ພະແນກຄຸ້ມຄອງໂຄງການ. ສ່ວນວຽກງານສະເພາະກິດປະກອບມີຄື ວຽກງານປະສານງານກັບອົງກອນຢູນິເຊັບ, ວຽກງານປະສານງານກັບສະຖານທູດອົດສະຕາລີ, ວຽກງານປະສານງານກັບສະຫະພາບເອີຣົບ, ວຽກງານຂອງໜ່ວຍງານວິຊາການຂະແໜງການສຶກສາ, ວຽກງານພັດທະນາຊົນນະບົດລຶບລ້າງຄວາມທຸກຍາກ ແລະ ວຽກງານໂຄງການ SDG and SCG. ຄຽງຄູ່ກັນນັ້ນ, ຍັງໄດ້ນຳພາອົງກອນຈັດຕັ້ງຊາວໜຸ່ມສ້າງຂະບວນການມອບເຄື່ອງຊ່ວຍເຫຼືອໃຫ້ແກ່ໂຮງຮຽນປະຖົມ ແລະ ມັດທະຍົມຢູ່ແຂວງສະຫວັນນະເຂດ, ໄດ້ນຳພາ ແລະ ຊີ້ນຳຂະບວນການສ້າງແຜນພັດທະນາຂະແໜງການສຶກສາ ແລະ ກິລາ 5 ປີ 2026 ຫາ 2030. ສຳລັບວິໄສທັດໃນຕໍ່ໜ້າ, ຈະສືບຕໍ່ສ້າງຄວາມເຂັ້ມແຂງໃຫ້ແກ່ວຽກງານສະຖິຕິ, ແຜນການ, ການພັດທະນາຊັບພະຍາກອນມະນຸດ ແລະ ວຽກງານຄຸ້ມຄອງ ແລະ ຈັດຕັ້ງປະຕິບັດໂຄງການຊ່ວຍເຫຼືອທາງການເພື່ອການພັດທະນາ, ໂດຍສ້າງຄວາມເຂັ້ມແຂງໃຫ້ແກ່ບຸກຄະລາກອນທີ່ມີ, ລວມທັງສັນຫາບຸກຄະລາກອນທີ່ມີຄວາມຮູ້ຄວາມສາມາດມາບັນຈຸໃສ່ຕຳແໜ່ງງານທີ່ມີຄວາມຈຳເປັນ. ນອກນັ້ນກໍຊອກຫາແຫຼ່ງທຶນເພື່ອໃຫ້ພະນັກງານໄດ້ໄປຍົກລະດັບ ແລະ ຝຶກອົບຮົມດ້ານວິຊາການ ເພື່ອຍົກສູງຂີດຄວາມສາມາດໃຫ້ພະນັກງານ, ສືບຕໍ່ປັບປຸງຄວາມສາມັກຄີ ແລະ ປັບປຸງແຜນວິທີເຮັດວຽກຂອງແຕ່ລະພາກສ່ວນ ເພື່ອໃຫ້ສອດຄ່ອງກັບການປ່ຽນແປງໃນໄລຍະໃໝ່, ສືບຕໍ່ຍາດແຍ່ງການຊ່ວຍເຫຼືອຈາກຄູ່ຮ່ວມພັດທະນາ, ພ້ອມທັງຊີ້ນຳການຈັດຕັ້ງປະຕິບັດບັນດາແຜນງານ ແລະ ໂຄງການ ເພື່ອໃຫ້ສອດຄ່ອງກັບບຸລິມະສິດໃນການພັດທະນາການສຶກສາໃນໄລຍະໃໝ່, ໂດຍຊຸກຍູ້ໃຫ້ຫັນໂຄງການຊ່ວຍເຫຼືອຕ່າງໆ ໄປຈັດຕັ້ງປະຕິບັດຢູ່ຂັ້ນທ້ອງຖິ່ນຮາກຖານໃຫ້ຫຼາຍຂຶ້ນ ແລະ ສືບຕໍ່ປະຕິບັດວຽກງານອື່ນໆຕາມການມອບໝາຍຂອງຄະນະນຳກະຊວງສຶກສາທິການ ແລະ ກິລາ.